ະບາຍດີ ມາມື້ນີ້ມາເຮັດກ້ອຍປາກິນນຳກັນເນາະ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ເຮັດກ້ອຍປາ ຂ້ອຍກໍຊິມີປາໂຕນີ້ເນາະ ຝຣັ່ງເຂົາເອີ້ນບາກ ຂ້ອຍໃສ່ປະມານເຄິ່ງກິໂລ ແລ້ວກໍຊິເອົາກາງມັນອອກແບບນີ້ເນາະ. ຫຼັງຈາກເຮົາເອົາກາງມັນອອກເບິດແລ້ວ ກໍຊິລອກເອົາແຕ່ເນື້ອ ເອົາແຕ່ຊີ້ນມັນເນາະ ຂ້ອຍຊິບໍ່ໃສ່ໜັງ. ຫຼັງຈາກນັ້ນກໍຊອຍເຮັດເປັນຕອນນ້ອຍໆເນາະ ເພາະວ່າເຮົາຊິເອົາໄປຄັ້ນໝາກນາວ. ຊອຍແລ້ວລຽບຮ້ອຍລະ. ສ່ວນໂຕນີ້ກໍຊິແມ່ນເກືອ ໃສ່ລົງໄປໜຶ່ງບ່ວງກາເຟ ເພື່ອເຮັດໃຫ້ເນື້ອປາມັນຫັນເນາະ. ກໍຊິມີໝາກນາວນີ້ໃສ່ສອງໜ່ວຍ ບີບໝາກນາວລົງໄປ. ບີບໃສ່ໝົດເລີຍສອງໜ່ວຍ. ຫຼັງຈາກນັ້ນກໍເອົາມືນວດຄັ້ນເນາະ ໃຫ້ເນື້ອປາມັນກັບເກືອມັນເຂົ້າກັນດີ ແລ້ວກໍໃຫ້ເຂົ້າກັບໝາກນາວ. ໝາກນາວມັນກໍຊິເຮັດໃຫ້ເນື້ອປາເຮົາມັນສຸກ. ເຫັນບໍ່ ເນື້ອປາມັນກໍຊິເລີ່ມປ່ຽນສີແລ້ວຫັ້ນນະ. ນວດໃຫ້ເນື້ອປາມັນເລີ່ມປ່ຽນສີແບບນີ້ຖືວ່າໄດ້ລະ. ຫຼັງຈາກນັ້ນເຮົາກໍຊິເອົາເຂົ້າໄວ້ໃນຕູ້ເຢັນປະມານ 30 ນາທີເນາະ. ຫຼັງຈາກເຮົາປະໄວ້ໃນຕູ້ເຢັນ 30 ນາທີ ເຫັນບໍ່ ເນື້ອປາມັນກໍຊິປ່ຽນສີເປັນແບບນີ້. ຫຼັງຈາກນັ້ນເຮົາກໍຊິບີບເອົານ້ຳໝາກນາວ ເອົານ້ຳປາມັນອອກເນາະ ຈົນປາມັນແຫ້ງພຸ້ນແຫຼະ. ນີ້ ບີບເອົານ້ຳມັນອອກເບິດ. ຂັ້ນຕອນນີ້ເຮົາກໍຊິໃສ່ກຳລັງ ໃສ່ແຮງໜ້ອຍໜຶ່ງເນາະ. ນີ້ ບີບແບບນີ້ ນີ້ພີ່ນ້ອງ ບີບເອົານ້ຳມັນອອກແບບນີ້ຈົນມັນໝົດ. ນ້ຳໂຕນີ້ຂ້ອຍຈະບໍ່ເອົາຖິ້ມເດີ ຂ້ອຍຈະເອົາໄປຕົ້ມ ຕົ້ມໃສ່ກັບປາແດກ ແປ້ງນົວເນາະ ເພື່ອຈະເອົາໄປປຸງລາບ. ບາງສູດເພິ່ນກໍຊິບໍ່ໃສ່ນ້ຳໂຕນີ້ ແຕ່ວ່ານ້ຳນົວມັນຢູ່ນີ້ໝົດເນາະ. ເອົາໄປຕົ້ມແບບນີ້ແລ້ວກໍຊິປຸງປາແດກລົງໄປ. ຜູ້ໃດບໍ່ກິນປາແດກກໍບໍ່ຕ້ອງໃສ່ເນາະ ໃສ່ນ້ຳປາແທນກໍໄດ້. ຂ້ອຍໃສ່ປາແດກລົງໄປສອງບ່ວງ. ລະວັງເດີ ປາແດກເຄັມ ບໍ່ຕ້ອງໃສ່ຫຼາຍ ເພາະວ່າເຮົາໃສ່ເກືອລົງໄປຕອນເຮົາຄັ້ນປາເນາະ. ບໍ່ຕ້ອງໃຫ້ມັນຟົດຫຼາຍພີ່ນ້ອງ ຕົ້ມພໍໃຫ້ມັນສຸກໜ້ອຍໜຶ່ງຫັ້ນນະ. ຄັນມັນແຂນແບບນີ້ຖືວ່າມັນສຸກໄດ້ລະ ແລ້ວກໍປິດໄຟເລີຍ. ຫຼັງຈາກນັ້ນກໍຊິໃສ່ແປ້ງນົວລົງໄປ. ແປ້ງນົວນີ້ໃສ່ຕາມໃຈມັກເດີ ຂ້ອຍໃສ່ໜຶ່ງບ່ວງກາເຟ ມັກຫຼາຍໃສ່ຫຼາຍ ບໍ່ມັກບໍ່ກິນບໍ່ໃສ່ກໍໄດ້. ຫຼັງຈາກນັ້ນເຮົາກໍປະໄວ້ໃຫ້ມັນເຢັນເນາະ. ຂັ້ນຕອນນີ້ເຮົາກໍຊິມາປຸງເລີຍເນາະ. ເຫັນບໍ່ພີ່ນ້ອງ ເນື້ອປາມັນກໍຊິແຫ້ງແບບນີ້ ຄົນໜ້ອຍໜຶ່ງເນາະ ເພາະວ່າເຮົາເຂົ້າຕູ້ເຢັນນະ ມັນກໍຊິແກ່ນແບບນີ້. ຫຼັງຈາກນັ້ນກໍໃສ່ຫົວສີໄຄລົງໄປ ໃສ່ຂ່າ ຫົວສີໄຄນີ້ໃສ່ສອງຫົວ ຂ່ານີ້ໃສ່ປະມານ 10 ກຳ. ສ່ວນໂຕນີ້ກໍຊິແມ່ນໃບຂີ້ຫູດ ໂຕນີ້ມັກສ່ວນຕົວເດີ ຊອຍລົງໄປມັນກໍຊິຫອມ. ແລ້ວກໍໂຕນີ້ກໍຊິແມ່ນຫອມແດງ ໝາກເຜັດເອົາໃສ່ຕອນສຸດທ້າຍ. ແລ້ວກໍໃສ່ນ້ຳທີ່ເຮົາຂົ້ວເມື່ອກີ້ລົງໄປ ໃສ່ເຂົ້າຂົ້ວ ເຂົ້າຂົ້ວກໍຂົ້ວໃໝ່ໆ ພີ່ນ້ອງ ໃສ່ສອງບ່ວງ. ສ່ວນໝາກເຜັດຜົງນີ້ໃສ່ຕາມໃຈມັກເດີ. ບາດນີ້ກໍຄົນເນາະ ຄົນໃຫ້ເຄື່ອງປະສົມມັນເຂົ້າກັນດີ. ຂັ້ນຕອນນີ້ເຮົາກໍຊີມເບິ່ງລົດຊາດເນາະ ຖ້າວ່າມັນນົວ ມັກນົວ ມັກສົ້ມ ມັກແບບໃດກໍຈັດໄປເນາະ. ຖ້າວ່າມັກສົ້ມເຮົາກໍເພີ່ມໝາກນາວລົງໄປ. ແຊບ. ຂ້ອຍຊິເພີ່ມໝາກນາວລົງໄປ ມັກແບບນົວສົ້ມນະພີ່ນ້ອງ ເຮັດກ້ອຍປາ. ເຮົາກໍປຸງຕາມລົດຊາດເຮົາກິນແຫຼະ. ໃສ່ໝາກນາວລົງໄປກໍຄົນ. ຂັ້ນຕອນນີ້ກໍຊິໃສ່ຜັກລົງໄປ ໃສ່ຫອມປ້ອມລົງໄປ ຫອມບົ່ວ ຫອມລາບ. ເສຍດາຍບໍ່ມີຜັກແພ້ວ ກໍໃສ່ໝາກເຜັດດິບລົງໄປ. ຫຼັງຈາກນັ້ນກໍຄົນ. ຫອມຄັກພີ່ນ້ອງ. ຄົນເຄື່ອງປະສົມມັນເຂົ້າກັນ ຜັກມັນເຂົ້າກັນດີ ໄດ້ລະ ພ້ອມເສີບບາດນີ້. ມາເດີ ມາເດີ ໃຜຢາກ ອາຫານບ້ານເຮົາກິນຍາມໃດກໍແຊບຍາມນັ້ນ. ນີ້ໂຮຍໝາກເຜັດນ້ອຍໆ ໝາກເຜັດຂີ້ໜູນີ້ ລອງໄປເຮັດກິນເບິ່ງເດີ. ກ້ອຍປາແບບງ່າຍໆ ແບບອາຫານບ້ານເຮົາເນາະ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໃຫ້ແດ່ເດີ. ສະບາຍເດີ ບາຍບາຍ.